ໜ່ວຍພັກວິຊາການຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີ 1. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີ 1 ແລະ ທາບທາມບຸກຄະລາກອນທີ່ຈະສະໝັກຄະນະໜ່ວຍພັກສະໄໝທີ 2 ຮອບທີ 1 ຂອງໜ່ວຍພັກວິຊາການທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 3 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງບຸນເໜືອ ໂດຍການເປັນປະທານຂອງສະຫາຍ ດຣ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ. ເຂົ້າຮ່ວມມີຄະນະໜ່ວຍພັກ, ຄະນະບຸກຄະລາກອນຂັ້ນແຂວງ ຕະຫຼອດຮອດສະມາຊິກພັກໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ ສະຫາຍ ດຣ ຊົມພູ ແກ້ວພະຍາ ເລຂາໜ່ວຍພັກ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມດ້ວຍສະຫາຍ ດຣ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ໄດ້ເຊື່ອມຊຶມເອກະສານສີ່ບົດ ແລະ ຂໍ້ຫ້າມຂອງສະມາຊິກພັກ ເປັນຕົ້ນແມ່ນ ຄວາມເຂົ້າໃຈກ່ຽວກັບກອງປະຊຸມໃຫຍ່ສຳຄັນຂອງພັກ, ຍົກສູງການນຳພາຄວາມເປັນແບບຢ່າງນຳໜ້າຂອງພັກ, ຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ ແລະ ຜ່ານຮ່າງບົດສຳຫຼວດການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກວິຊາການ ສະໄໝທີ 1 ໃນໄລຍະ 5 ປີ 2021 ຫາ 2025 ຜ່ານມາ. ປະກອບຄຳຄິດຄຳເຫັນຕໍ່ການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກ ຕາມການກໍ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກ. ຈາກນັ້ນ ໄດ້ຜ່ານມາດຖານເງື່ອນໄຂຂອງຜູ້ສະໝັກເປັນຄະນະໜ່ວຍພັກວິຊາການ ທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີ 2, ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ ພ້ອມທັງດຳເນີນການປ່ອນບັດທາບທາມຕາມລະບຽບການ.